ໃຈ. ເມືອງສຸຂຸມາເປັນເມືອງໜຶ່ງທີ່ມີເນື້ອທີ່ພຽງກວ້າງຂວາງ ເປັນເຂດດິນດຳນ້ຳຊຸ່ມ ເຊິ່ງເໝາະສົມແກ່ການຜະລິດກະສິກຳ ເປັນຕົ້ນແມ່ນການປູກເຂົ້າ ແລະ ເປັນເມືອງໜຶ່ງທີ່ມີປະຊາຊົນຜູ້ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ. ບາຍບາຍແດ່ນະ. ສຳລັບກ້ອນກຳລັງຂອງຂະບວນແຫ່ເມືອງສຸຂຸມານີ້ ຈະໄດ້ຮັບຊົມ ໂດຍສະເພາະໃນກ້ອນກຳລັງທຳອິດກໍຈະມີນາງສາວຖືປ້າຍຂອງເມືອງ ແລະກະການນຳຂອງເມືອງ ແລະກະມີລົດແຫ່ທາດສາມປາງ ຂະບວນຟ້ອນທີ່ເປັນເອກະລັກຂອງເມືອງສຸຂຸມາ. ຖືວ່າມາດຕະຖານເນາະ ແຕ່ລະເມືອງຂອງເຮົາລ້ວນແລ້ວແຕ່ມີເອກະລັກເນາະ ມີຮີດຄອງປະເພນີວັດທະນະທຳ ກໍແລ້ວເປັນການສ່ອງແສງ ເປັນການບົ່ງບອກຄວາມອຸດົມສົມບູນຂອງແຕ່ລະເມືອງ. ພ້ອມດຽວກັນນີ້ກະຕິດຕາມດ້ວຍຂະບວນທີ 10 ກໍຄືຂະບວນແຫ່ຂອງ